ອນເຊົ້ານີ້ມີໃຜໄດ້ຫຍັງກິນແດ່? ສ່ວນຂ້ອຍໄດ້ກະປອມເນາະ. ແຕ່ກ່ອນຊິໄປເບິ່ງຄລິບກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ຂ້ອຍແດ່ເດີ. ສຳລັບໃຜທີ່ບໍ່ກິນກະປອມກໍຕ້ອງຂໍອະໄພເນາະ. ສ່ວນຂ້ອຍນີ້ມັກເລີຍແຫຼະກະປອມ. ຖ້າໄດ້ຫຼາຍໆນີ້ເອົາມາເຮັດສົ້ມ ບອກເລີຍວ່າໂຄດແຊບເລີຍໄດ໋ກະປອມ. ຕອນນີ້ຂ້ອຍກໍເອົາກະປອມມາເຜົາເນາະ ເພື່ອເຮົາຊິໄປປີ້ງ. ຂ້ອຍກໍເຜົາກ່ອນເພື່ອຊິໃຫ້ມັນສະງ່າຍເນາະ ເພາະວ່າຖ້າເຮົາບໍ່ເຜົານີ້ ມັນຊິສະຍາກ ຫຼືຖ້າໃຜບໍ່ຢາກເຜົາກໍໄດ້ເນາະ ແຕ່ຖ້າເຮົາບໍ່ເຜົາມັນຈະຊິສະຍາກແດ່ໜ້ອຍໜຶ່ງ. ກະປອມນີ້ກໍເຮົາໄປເຍືອງມື້ຄືນນີ້ແຫຼະ ຖືວ່າຫຼາຍເຕີບເລີຍກະປອມ ຂາຍແຕ່ກະປອມມີໄຂ່ເນາະ ແລ້ວກໍເຜົາໄປເລື້ອຍຈົນກວ່າມັນຊິໝົດພຸ້ນແຫຼະເນາະ. ຫຼັງຈາກກໍເຜົາແລ້ວກໍຊິເອົາມາສະເນາະ ກໍເອົາມາສະເພື່ອຊິເອົາໄປປີ້ງ. ກະປອມນີ້ກໍສ່ວນຫຼາຍມັນກໍຈະມີແຕ່ກະປອມແມ່ນະ ກະປອມເຖິກມັນໄດ້ ຂ້ອຍໄດ້ບໍ່ຫຼາຍນະ. ເບິ່ງຄືເຈົ້າມີແຕ່ໄຂ່ເລີຍ ໄຂ່ແບບຫຼາຍໄດ໋ ໂຕໜຶ່ງເຈັດແປດໜ່ວຍກໍມີເນາະ ມັນໄຂ່ ເປັນຕາສະອອນເນາະ. ແຊ່ນີ້ກໍໃຊ້ເວລາໜ້ອຍໜຶ່ງ ເພາະວ່າເຮົາຊິເບິ່ງດີໆ ເພື່ອເອົາອອກຂີ້ມັນໃຫ້ມັນໝົດນະ ເພາະວ່າຖ້າເຮົາອອກບໍ່ໝົດ ບອກເລີຍໂຄດຂິວເລີຍກະປອມ. ຫຼັງຈາກຂ້ອຍແຊ່ແລ້ວ ຂ້ອຍຊິເອົາມາລ້າງ ລ້າງ ລ້າງເນາະ ລ້າງກໍລະວັງໜ້ອຍໜຶ່ງເນາະ ເພື່ອຢ້ານໄຂ່ມັນອອກ. ໄຂ່ມັນນີ້ກໍຫຼາຍໆເນາະ. ຫຼັງຈາກລ້າງແລ້ວກໍເອົາເກືອແປ້ງນົວມາໃສ່ ເພື່ອຊິເອົາໄປປີ້ງ. ຫຼັງຈາກໃສ່ເກືອແປ້ງນົວແລ້ວກໍນຳມາໃສ່ໃນຮີບເລີຍເນາະ. ປີ້ງມື້ນີ້ກໍຊິມີຢູ່ 10 ປາຍໂຕ. ຕອນໄປເຍືອງນີ້ ໂອ້ຍ ໂຄດມ່ວນເລີຍ ຈັບກະປອມ. ນີ້ແຫຼະເນາະ ຊີວິດຢູ່ໄຮ່ຢູ່ນາ ແນວກິນກະຊິມີປະມານນີ້ເນາະ. ຢາກກິນຫຍັງກະຫາເຍືອງເອົາເນາະ. ຫຼັງຈາກເຮົາໜີບແລ້ວ ເຮົາກໍເອົາມາປີ້ງ. ປີ້ງນີ້ຂ້ອຍກໍຊິເອົາໝາກພິກມາຈີ່ໃສ່ນຳເນາະ ເພື່ອເຮົາຊິໄປຕຳແຈ່ວ. ໝາກພິກນີ້ກໍຊິເປັນໝາກພິກອ່ອນເນາະ. ແລະສຳລັບໃຜທີ່ເບິ່ງມາຮອດຈຸດນີ້ກໍຕ້ອງຂອບໃຈຫຼາຍໆເນາະ. ຈີ່ໝາກພິກເພື່ອເຮົາຊິເອົາໄປຕຳ. ໝາກພິກກໍບໍ່ຫຼາຍເນາະ ເລັມເອົານະ ເພື່ອຊິໄດ້ໝາກພິກແບບກົກເກົ່າມັນແຕ່ປີກາຍພຸ້ນ. ຫຼັງຈາກຈີ່ໝາກພິກແລ້ວກໍເອົາມາຕຳເນາະ. ເຮົາກໍຊິໃສ່ໃບຜັກແດ່ໜ້ອຍໜຶ່ງ. ໃບຜັກນີ້ກໍໜ້ອຍດຽວອີ່ຫຼີເນາະ ສອງສາມອັນດຽວ. ຈາກນັ້ນກໍໃສ່ເກືອ ໃສ່ແປ້ງນົວເນາະ ເຮົາກໍເອົາມາຕຳເລີຍ. ເອົາມາຕຳ ຕຳ ຕຳ ຕຳຈົນກວ່າມັນຊິແຫຼກເລີຍເນາະ. ແຈ່ວພິກອ່ອນ ປີ້ງກະປອມ ເຂົ້າໜຽວເນາະທຸກຄົນ. ບອກເລີຍເຂົ້າກັນຂະໜາດເລີຍ. ຕຳ ຕຳຈົນກວ່າມັນຊິແຫຼກເລີຍເນາະ. ຕຳແລ້ວກໍຊິປະມານນີ້ເນາະ ໄດ້ໜ້ອຍດຽວໜຶ່ງ. ຕອນນີ້ກໍຕຳແລ້ວແລ້ວເນາະ ພໍດີຕຳແຈ່ວແລ້ວ ພໍດີປີ້ງກະປອມກໍສຸກແລ້ວເນາະ. ນີ້ກໍພ້ອມກິນເລີຍເນາະ. ເມນູນີ້ເຫິງເນາະທຸກຄົນ. ມາທຸກຄົນ ກິນເຂົ້ານຳກັນ. ອາຫານຕອນເຊົ້ານີ້ກໍຊິປະມານນີ້ເນາະ. ເຂົ້າຮ້ອນ ຈ້ຳແຈ່ວກັບປີ້ງກະປອມ ບອກເລີຍລົງຕົວຂະໜາດ.